ສະບາຍດີ. ຕອນນີ້ຫວ່ານມາດົນແລ້ວ ປາບໍ່ໄດ້ ບໍ່ຮູ້ວ່າຍ້ອນຫຍັງ ໄດ້ປານີ້ແຫຼະ. ໂອ້ ບໍ່ມີແຮງ ກໍຍັງສູ້ໄຫວຢູ່ ຍັງໝັ້ນໃຈຢູ່ວ່າຊິໄດ້ປາຫຼາຍມື້ໜ້າແຮນີ້ນະ. ເຈັບເວີຍ. ເອົາ ຍັງປາເຕັ້ນຢູ່ເຖິງ. ເອົາປູໄປກິນນຳບໍ່? ເອົາແທ້. ອັນນີ້ແມ່ນຄວາມສາມາດພິເສດ. ໂອ້ ຕົວໃຫຍ່. ບໍ່ ເຮົາຊິຊອກປາ ເຮົາບໍ່ໄດ້ຈັບງູ. ບັນຍາກາດຂອງມັນກໍຄືວ່າ ມັນຊິແຫ້ງກວ່າອັນບົວໄລແມ່ນບໍ່? ຊິປ່ຽນອາຊີບໃໝ່ເດ້. ຫຼິ້ນລູກງົມເອົາວະນີ້? ງົມ. ໂອ້ ໄດ້ສອງໂຕ. ດຽວຈັກໜ້ອຍຈັ່ງຊິເອົາໃໝ່. ປານີ້ປາພັນ. ປາພັນນີ້ແຊບຫຼາຍ. ອັນນີ້ມັນປາຫຍັງວະ? ຈັກແຫຼະ ປາລີວະ. ສຳລັບລາຍການຂອງພວກເຮົາເນາະ ລາຍການທີມງານໜຸ່ມສະເປະສະປະ ກະຖ້າບຸກຄົນໃດທີ່ມີຄລິບຫຍັງສົນໃຈຕ່າງໆ ທີ່ຢາກຈະເຂົ້າຮ່ວມກັບຊ່ອງສະເປະສະປະຂອງເຮົາ ກໍສາມາດຕິດຕໍ່ມາໄດ້ ຫຼືວ່າຜູ້ໃດທີ່ຄິດວ່າຢາກຈະມາເປັນສາຍລຸຍກັບພວກເຮົາ ກໍມາໄດ້. ຍິ່ງເປັນນັກທຸລະກິດເຮົາແຮ່ງຕ້ອງຕ້ອນຮັບ ຫຼືເປັນປະຊາຊົນເຮົາກໍຕ້ອນຮັບ ແຕ່ວ່າຈະຕ້ອງເຮັດໄປຕາມລາຍການ ຕາມຄອນເຊັບຂອງພວກເຮົາໃຫ້ມັນໄດ້ໃນຮູບແບບຂອງສະເປະສະປະ ຄືຊິເປັນຄົນຕິດດິນ. ຕອນນີ້ແມ່ນພວກເຮົາກຳລັງຊິເຮັດແນວກິນ ນັ້ນກໍຄືຕອນນີ້ກຳລັງເອົາອັນບາງສິ່ງບາງຢ່າງເພື່ອໃສ່ປາໃຫ້ມັນແຊບ. ຢູ່ບ້ານເຮົາທາງຊຳເໜືອນີ້ເຂົາຮ້ອງວ່າມັນຂ່າ ເປັນອາຫານທີ່ສຸດຍອດ. ແນ່ ໂຕນີ້ ລາຍການນີ້ບໍ່ແມ່ນລາຍການຢາກດັງ ແຕ່ຢາກໃຫ້ຄົນມາຮູ້ຈັກວ່າ ໜຶ່ງໃນວິຖີຊີວິດທີ່ພວກເຮົາໃຊ້ກັນຢູ່ ມັນກະບໍ່ໄດ້ ສາຍມັດມັນມີແລ້ວຫວາ? ບໍ່ ບໍ່ມີ. ປີກອັນນີ້ເດ້. ບໍ່ ບໍ່ມີສາຍມັດ ເຮົາມາເອົາຢູ່ໝ່ອງນີ້ ເອົາເຄືອເນາະ. ເຂົາເອີ້ນກັນວ່າ ຂໍສົມ ບໍ່ ໄປຂໍເອົາ ລ້າງໆ ໂຕນີ້ງາມ ໂຕນີ້ ແສງມັນໄດ້ມັນງາມນະ ຄັນແສງບໍ່ໄດ້ບໍ່ງາມເດ້. ແສງພໍດີເຂົ້າເລີຍນີ້. ໂອ້ ແທ້ບັນຍາກາດ ແມ່ນ ນີ້ ໂອ້ຍ ຄຳຖ່າຍໜັງໄດ້ເລີຍນີ້. ວິທີການນີ້ແຫຼະພີ່ນ້ອງ ສາຍບ້ານລ້າງຢູ່ຫ້ວຍຫ້ອງ. ພໍແລ້ວ ພໍແລ້ວ. ອັນນີ້ກໍເປັນຜັກຫອມທີ່ເນາະ ໂອ້ ແລ້ວກໍເອົານີ້ ພໍແລ້ວ ນີ້ ໃສ່ແນວນີ້ ເວລາໃສ່ ເຮົາຈະບໍ່ໃສ່ໃຫ້ມັນນັ້ນ ແກ້ຄາວ ນັ້ນຫຼາຍ ມັນຕ້ອງຢູ່ໃນສະພາບ ໂອ້ ເປັນລະບົບຂະໜາດເນາະ. ເອົາໂຕນີ້ຂຶ້ນ ມັດ ມັດ ເຮັດໄດ້ແຕ່ສະເປະສະປະເທົ່ານັ້ນ ໄດ້ແຕ່ທີມງານສະເປະສະປະເທົ່ານັ້ນ. ຫຼັງຈາກນັ້ນ ເອີ້ນດາວກໍໄດ້ ເຂົາເຈົ້າບໍ່ໄດ້ສະໜັບສະໜູນດອກ ແຕ່ມື້ໜ້າດຽວຊິໄປຂໍຄວາມຊ່ວຍເຫຼືອນຳເຂົາ. ເຮົາໃສ່ນ້ຳໜ້ອຍໜຶ່ງເພື່ອໃຫ້ລະບົບການເຜົາຮ້ອນ ແລະ ຄວາມແຊບນົວຂອງປາ. ໂອ້ຍ ຫຼວງພໍ່ ອົກຫັກຕັ້ງແຕ່ຍັງບໍ່ໄດ້ເລີ່ມ. ຄົນມັກທີ່ ມັກທີ່ນັ້ນນະ ນີ້ດອກແພນ ຕອນນີ້ລໍຖ້າ ລໍຖ້າແໜບປາໃຫ້ມັນສຸກ ກໍເລີຍມາຊີມອາຫານ ແຕ່ວ່າບັນຍາກາດຄ່ອນຂ້າງອອກມາດີ ເພາະວ່າກິນຂ້າວເນາະ ອັນແມ່ນແຈ່ວເນາະ. ໂອ້ຍ ບໍ່ໄຫວ ຖ້າຢູ່ໃນເມືອງນີ້ກໍຄືຊິຕ້ອງກັນລະ ຕ້ອງຫວ່ານຢາ. ເອົາຕາມຕົງມັນ ແຊບແທ້ ບໍ່ໄດ້ເຈີບັນຍາກາດແບບນີ້ນະ ຫຼາຍກວ່າຫຼາຍປີ. ຫົວກະທຽມນີ້ກໍເອົາຕົກຈາກປາກເລີຍ. ດຽວຜັກຫອມຈັກໜ້ອຍຊິຂໍອະນຸຍາດໄປເອົານຳເຈົ້າຂອງສວນອີກ. ແຈ່ວກັບຜັກກາດນີ້ແຊບ. ເບິ່ງກັນ ບໍ່ສຸກກະຢ່າ ບໍ່ສຸກກະຊິກິນ ຫິວເຂົ້າແຮງແລ້ວ. ຫິວເຂົ້າຢູ່. ເດີ ເປັນແຄ່ເລື່ອງເລັກ. ກິນໄດ້ບໍ່ເນາະ? ແຊບແທ້. ໂອ້ຍ ຫອມມັນຍັງບໍ່ທັນສຸກເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ປາໜ້າຈະສຸກແລ້ວ. ເອີ ສຸກຢູ່ ເພາະວ່າ ສຸກແລ້ວ ເພາະວ່າມັນ ເຮົາເດ້ ເປັນຫຍັງ ບໍ່ເປັນຫຍັງ. ມາ ຂອງໃສ່ ຂອງທຳມະດາ. ເອົາ ຮັລໂຫຼ ມາຫວ່ານແຫນີ້ ເທົ່ານີ້ກ່ອນເດີ. ກະບັນຍາກາດກຳລັງກັບ ຖືວ່າທ່າມກາງແສງແດດທີ່ອົບອຸ່ນອຸດົມສົມບູນ ແລ້ວກະມີກົກເຂົ້າແຫ້ງມາຢຽບຄອຍຂາ ເຮັດໃຫ້ຂານີ້ແຕກເປັນແຖວເປັນຮ່ອງ ຕະກົບຕະຂຽດສາມາດເຂົ້າມາໄດ້ເລີຍ ແຕ່ກະມ່ວນດີ ມ່ວນດີ. ກະຢ່າລືມເນາະ ຢ້ຳໄປວ່າທາງລາຍການສະເປີສະປາຂອງພວກເຮົານີ້ ເປັນລາຍການທີ່ເຂົ້າກັບຊີວິດຂອງຄົນທຸກໆຄົນ ເຊິ່ງຈະບໍ່ມີການລັດຈະລິດ ບໍ່ມີການຕັດພາບເພື່ອສ້າງພາບພົດໃຫ້ຕົວເອງສວຍງາມ ເປັນພະເອກນາງເອກ ຂອງເຮົາຈະເປັນແບບນີ້. ບໍ່ແນ່ໃນເທບຕໍ່ໄປ ຂ້າພະເຈົ້າອາດຈະໄປເອົາຄົນທີ່ຢູ່ໃນລະດັບເປັນເສດຖີມາລຸຍນຳ ກໍເປັນໄປໄດ້ ແລ້ວຕິດຕາມເບິ່ງນຳກັນວ່າ ຂະເຈົ້າເຫຼົ່ານັ້ນນີ້ສາມາດປັບຢູ່ໃນສະພາບຫຼາຍໆສິ່ງຫຼາຍໆຢ່າງໄດ້ບໍ່ ແລະ ເປັນຫຍັງພວກເຮົາພຽງຄົນທຳມະດາ ເມື່ອວ່າຕົວເອງຍັງບໍ່ທັນມີຄວາມພ້ອມ ຄືບໍ່ດີ້ນຮົນ ຄືບໍ່ຕໍ່ສູ້ ແລ້ວກໍຕ້ອງຕັ້ງຄຳຖາມຫຼາຍສິ່ງຫຼາຍຢ່າງວ່າ ເອີຍ ຂ້ອຍຄືບໍ່ມີອັນນັ້ນ ຂ້ອຍຄືບໍ່ມີລົດໃຫຍ່ຂີ່ ຂ້ອຍຄືບໍ່ມີເຮືອນງາມຄືເຂົາ. ເພາະເຈົ້າຕັ້ງຄຳຖາມຫຼາຍ ຄວາມຈິງແລ້ວ ບໍ່ມີຫຍັງຍາກເກີນກວ່າທີ່ເຮົາຈະລົງມືເຮັດເນາະ ແຕ່ສຳຄັນຄືຕ້ອງຊື່ສັດກັບຕົວເອງ ແລະ ຄົນອື່ນ. ຈາກທີມງານສະເປີສະປາ ສະເປີສະປາ ເຢ້. ເມື່ອຍບໍ່? ເມື່ອຍຢູ່ ແຕ່ ກໍຊິເມື່ອຍນຳຕົກຂົວແຫຼະ ຕາມເບິ່ງຫັ້ນນະ ບໍ່ຮອບຄອບຈັກໜ້ອຍລະ. ຮູ້ສຶກວ່າເຮົາຈິງຈັງຕໍ່ວຽກຫຼາຍ ຈິງຈັງ ຕາຍແລ້ວ ເທື່ອໜ້າຫຳຂາດແຂນໜຶ່ງ. ອີ່ຫຼີອີ່ຫຼໍ. ດ້ວຍຄວາມຕັ້ງໃຈເຮົາ ເຮົາຈົນໄດ້ຕົກຂົວ ແຕ່ວ່າກໍມ່ວນເນາະ. ຂ້ອຍນະ ເກືອບບໍ່ໄດ້ກິນໝົກປາທີ່ໄປຫາມາ ຍ້ອນວ່າໃບອັນນັ້ນມັນຕົກລົງນ້ຳ. ເຮົາລະອຸດສ່າທຸ່ມເທທຸກຊີວິດເພື່ອທີ່ຈະໄດ້ປາຢ່າງຫຼວງຫຼາຍພາຍມາກ 50 ໂລ 2 ຂີດ. ແທ້ຂະໜາດໂຕຮວກມາໃສ່ນ້ຳນີ້ ຈົບເລີຍ ໝົກປາອຽດຮວກ. ຍັງກະຢ່າເນາະ ມື້ນີ້ຖືວ່າສະເປີສະປາມີຄວາມສຸກຫຼາຍ. ພວກເຮົາພ້ອມ ຈາກນີ້ຈະໄດ້ພວກເຮົາຊິໄປຖ່າຍຮອດ ຄືໃຊ້ສະພາບການຂອງການມາ ແມ່ນໃຊ້ງົບສູງພໍສົມຄວນ. ກ້ອງນີ້ຊຶ່ງເປັນກ້ອງຖ່າຍໜັງສະບາຍດີຫຼວງພະບາງ ແລະ ຂໍພຽງຮັກ ແລະກະ ອີ່ຫຍັງເກາະ ຄິດເຖິງທຸກຄືນ ຄິດເຖິງທຸກຄືນ ເປັນງົບປະມານທີ່ໃຊ້ສູງພໍສົມຄວນ ເພື່ອທີ່ຈະມາເອົາລາຍການທີ່ແບບສຸດຍອດອະລັງການງານສ້າງ. ເທື່ອໜ້າຊິມີຮອດໄມບູມ ມີຮອດໄມໄວເລັດ ແມ່ນບໍ່? ອັນຂ້ອຍຊິພາເຈົ້າຂຶ້ນຈອມພູພຸ້ນເດ້. ຄົນດີ ຢ່າສູ່ຫຼອກຄືຜີທີ່ຍັງບໍ່ຕາຍ ອ້າຍບໍ່ຢ້ານ ຢຸດສະເປີ ຢຸດສະປາກັບໃຈສັ່ນລາ ຢຸດສັນດານ ຮັກຜູ້ບ່າວຊາວບ້ານຄືອ້າຍສຸກໃຈ ໄປຮອດເຖົ້າ.